ການພັດທະນາແມ່ຍິງໃນໄລຍະໃໝ່ເພື່ອລຶບລ້າງຄວາມທຸກຍາກ. ແປດໂຄງການຈຸດສຸມຂອງສູນກາງສະຫະພັນແມ່ຍິງ ໄດ້ນຳພາການຈັດຕັ້ງຜັນຂະຫຍາຍຫັນລົງສູ່ຮາກຖານ ເພື່ອເຮັດໃຫ້ແມ່ຍິງຜູ້ທຸກຍາກ, ຜູ້ດ້ອຍໂອກາດ ໄດ້ນຳໃຊ້ພູມປັນຍາ ແລະ ທ່າແຮງເຂົ້າໃນການຜະລິດຜົນທາງດ້ານກະສິກຳ, ຫັດຖະກຳ, ເຂົ້າເຖິງແຫຼ່ງທຶນ ແລະ ສົ່ງເສີມເອື້ອຍນ້ອງແມ່ຍິງໃຫ້ໄດ້ຮັບການຝຶກອົບຮົມ, ມີຄວາມຮູ້, ມີອາຊີບ ເພື່ອສ້າງລາຍຮັບໃຫ້ແກ່ຕົນເອງ ແລະ ຄອບຄົວ ເພື່ອເຮັດໃຫ້ຊີວິດການເປັນຢູ່ໄດ້ຮັບການປັບປຸງດີຂຶ້ນເທື່ອລະກ້າວ. ນີ້ແມ່ນການປະກອບຄວາມເຫັນຂອງສະຫາຍນາງ ນິນປະເສີດ ໄຊຍະພອນສີ ເລຂາໜ່ວຍພັກຫ້ອງການສູນກາງສະຫະພັນແມ່ຍິງລາວ ໃນກອງປະຊຸມໃຫຍ່ອົງຄະນະພັກສູນກາງສະຫະພັນແມ່ຍິງລາວຄັ້ງທີ 5. ໃນນັ້ນ ພວກເຮົາໄດ້ເອົາໃຈໃສ່ຈັດຕັ້ງປະຕິບັດກິດຈະກຳ ໜຶ່ງ ຝຶກອົບຮົມວິຊາຊີບໃຫ້ແມ່ຍິງຜູ້ດ້ອຍໂອກາດໃນຊົນນະບົດ. ສອງ ຝຶກອົບຮົມວຽກງານແມ່ຍິງ ແລະ ອາຊີບໃຫ້ສະຫະພັນແມ່ຍິງ ແລະ ສະຫະພັນແມ່ຍິງຢູ່ບັນດາແຂວງ. ສາມ ຍົກລະດັບຄວາມຮູ້ທຸລະກິດຂະໜາດນ້ອຍ, ຂະໜາດກາງ ແລະ ກຸ່ມຄ້ອນເງິນແມ່ຍິງຂັ້ນບ້ານ. ສີ່ ຊຸກຍູ້ການເສີມຂະຫຍາຍ ແລະ ການເສີມສ້າງຜະລິດຕະພັນທີ່ເປັນວັດທະນະທຳມູນເຊື້ອຂອງແມ່ຍິງລາວ. ຫ້າ ລົງໂຄສະນາວາງສະແດງຈຳໜ່າຍສິນຄ້າຫັດຖະກຳ ແລະ ອາຫານ ເປັນສີໄມ້ລາຍມືຂອງແມ່ຍິງ ໄປພ້ອມກັບການຊຸກຍູ້ສົ່ງເສີມ ແລະ ນຳພາການຂຽນໂຄງການໃຫ້ສະມາຊິກແມ່ຍິງ ເພື່ອຂໍທຶນການສະໜັບສະໜູນໃນການພັດທະນາທຸລະກິດເສດຖະກິດຂອງຕົນເອງ ແລະ ໃຫ້ເຂົາເຈົ້າສາມາດດຳເນີນເປັນຜູ້ປະກອບການໄດ້ຢ່າງທົ່ວເຖິງ. ໃນ 5 ປີຜ່ານມາ, ພາຍໃຕ້ການຊີ້ນຳນຳພາຂອງອົງຄະນະພັກສູນກາງສະຫະພັນແມ່ຍິງລາວ ໄດ້ສ້າງເງື່ອນໄຂໃຫ້ແກ່ສະມາຊິກກົມພັດທະນາ, ສະມາຊິກພັກ ແລະ ພະນັກງານທຸກຄົນໄດ້ຍຶດໝັ້ນການສຶກສາ, ອົບຮົມ ສະມາຊິກພັກທຸກຄົນພາຍໃນກົມໃຫ້ປະຕິບັດໜ້າທີ່ການເມືອງຢ່າງອຸ່ນອຽນທຸ່ນທ່ຽງ ໃນເງື່ອນໄຂການແຜ່ລະບາດຂອງພະຍາດໂຄວິດ-19 ແລະ ມີຄວາມຫຍຸ້ງຍາກໃນການດຳລົງຊີວິດ, ສັບສົນທາງດ້ານເສດຖະກິດ. ສະມາຊິກແຕ່ລະສະຫາຍຍັງສືບຕໍ່ໃນການປະຕິບັດໜ້າທີ່ການເມືອງຢ່າງມີຜົນສຳເລັດ ແລະ ຮັບຜິດຊອບທຸກໜ້າທີ່ວຽກງານຕາມການຊີ້ນຳ. ທຸກສະຫາຍໄດ້ເອົາໃຈໃສ່ຕໍ່ກັບການຊີ້ນຳນຳພາຈາກຂັ້ນເທິງໃນການປະຕິບັດໜ້າທີ່ຂອບເຂດຄວາມຮັບຜິດຊອບຂອງຕົນໃຫ້ມີສະຕິຊາດ, ຈຳແນກມິດສັດຕູໃຫ້ຈະແຈ້ງ, ຍົກສູງສະຕິລະວັງຕົວຕໍ່ກົນອຸບາຍຂອງສັດຕູ ແລະ ພວກຄົນບໍ່ດີ, ຖືເອົາສີ່ເນື້ອໃນສີ່ຄາດໝາຍ ທີ່ວ່າ ໃຫ້ໄວ, ໃຫ້ດີ, ໃຫ້ຫຼາຍ ແລະ ຖືກກົດໝາຍ, ໂດຍຜັນຂະຫຍາຍເນື້ອໃນຄາດໝາຍດັ່ງກ່າວມາເປັນຂໍ້ແຂ່ງຂັນຂອງຕົນ, ໄດ້ນຳເອົາເນື້ອໃນຂໍ້ແຂ່ງຂັນມາຜັນຂະຫຍາຍເຂົ້າໃນວຽກງານຂອງການສ້າງໃຫ້ພະນັກງານມີສະຕິຕໍ່ການຈັດຕັ້ງ, ເຄົາລົບ ແລະ ປະຕິບັດລະບຽບຂອງສູນກາງສະຫະພັນແມ່ຍິງລາວ, ເອົາໃຈໃສ່ເຮັດໜ້າທີ່ໃນການປົກປ້ອງແນວທາງຮັກສາຄວາມລັບຂອງພັກລັດ, ປະກອບສ່ວນຮັກສາຄວາມສະຫງົບສຸກຂອງຊາດ, ຮັກສາຄວາມເປັນລະບຽບຮຽບຮ້ອຍຂອງສຳນັກງານສູນກາງສະຫະພັນແມ່ຍິງລາວ ແລະ ສະຖານທີ່ທີ່ຕົນພັກພາອາໄສ ແລະ ເອົາໃຈໃສ່ທີ່ສຸດຕໍ່ກັບວຽກງານສຶກສາອົບຮົມການເມືອງແນວຄິດ ແລະ ປຸກລະດົມສະມາຊິກພັກ, ພະນັກງານ, ສະມາຊິກສາມອົງການຈັດຕັ້ງມະຫາຊົນ ເຂົ້າຮ່ວມທຸກການເຄື່ອນໄຫວຂອງອົງຄະນະພັກ, ອົງການຈັດຕັ້ງຂອງສະຫະພັນແມ່ຍິງລາວ, ໄດ້ເອົາໃຈໃສ່ໃນການປັບປຸງການຈັດຕັ້ງພາຍໃນພັກ, ແບ່ງຄວາມຮັບຜິດຊອບລະອຽດໃຫ້ແກ່ແຕ່ລະສະຫາຍໃນຄະນະພັກ ແລະ ຝຶກຝົນໃຫ້ສະມາຊິກພັກທຸກສະຫາຍ ໃນການຈັດຕັ້ງວິຊາສະເພາະຂອງຕົນໃຫ້ປອດໃສໜັກແໜ້ນ ແລະ ເຂັ້ມແຂງ, ໄດ້ຮັບນາມມະຍົດເປັນແຕ່ລະໄລຍະ. ໄປພ້ອມດຽວກັນນີ້, ພວກເຮົາຍັງໄດ້ສ້າງຄູ່ມື ປູກຈິດສຳນຶກວຽກງານ 3 ດີ ການສ້າງບ້ານແມ່ຍິງ 3 ດີ ຕິດພັນກັບການສ້າງໜ້າພັດທະນາຕາມທິດສາມຊາດ ແລະ ພວກເຮົາໂຄສະນາໄດ້ຫຼາຍກວ່າ 2,247 ບັ້ງ. ເອົາໃຈໃສ່ພັດທະນາເດັກພາຍໃຕ້ຄຳຂວັນທີ່ພວກເຮົາຍຶດໝັ້ນ, ຄອບຄົວຜາສຸກພ້ອມກັນພັດທະນາ. ຈັດຕັ້ງປະຕິບັດກິດຈະກຳແຜນງານຮັກລູກໃຫ້ໃສ່ໃຈ ເພື່ອເຮັດໃຫ້ພໍ່ແມ່ຜູ້ປົກຄອງເດັກຮັບຮູ້ຂໍ້ມູນວິທີການລ້ຽງດູລູກຫຼານຕົນເອງ, ເອົາໃຈໃສ່ເດັກນ້ອຍໃນໄວຮຽນ ໂດຍປາສະຈາກການໃຊ້ຄວາມຮຸນແຮງທຸກດ້ານ ເພື່ອໃຫ້ເດັກມີຄຸນສົມບັດ, ມີຄວາມຮູ້ຄວາມສາມາດທາງດ້ານພາສາ, ສະຕິປັນຍາ, ຄວາມຮູ້ທົ່ວໄປ, ເສີມຂະຫຍາຍພັດທະນາຮ່າງກາຍ, ສຸຂະພາບຈິດ ແລະ ສຸຂະພາບອະນາໄມ ແລະ ຄວາມປອດໄພ ແລະ ມີອາລົມທີ່ດີ, ມີພຶດຕິກຳທີ່ດີທາງດ້ານສັງຄົມ. ນອກຈາກນີ້, ພວກເຮົາຍັງໄດ້ປຸກລະດົມພໍ່ແມ່ຜູ້ປົກຄອງ ປູກຈິດສຳນຶກໃຫ້ຊຸມຊົນ ຢູ່ໃນຊຸມຊົນແຂວງເປົ້າໝາຍ ຢູ່ໃນຫຼາຍກວ່າ 568 ບ້ານ ເພື່ອສົ່ງເສີມລູກຫຼານຂອງຕົນເອງໃຫ້ເຂົ້າໂຮງຮຽນຕາມໄວອາຍຸ. ນອກຈາກນີ້, ພວກເຮົາຍັງໄດ້ສະໜອງອຸປະກອນທີ່ຈຳເປັນ, ເຄື່ອງມື ເປັນຕົ້ນ ໂທລະໂຄ່ງບ້ານ, ຄອມພິວເຕີ, ຄູ່ມືໂທລະສັບ, ແລະ ເຄື່ອງມືຕ່າງໆ ເພື່ອອຳນວຍຄວາມສະດວກໃນການໂຄສະນາ, ສື່ສານເພື່ອປ່ຽນແປງພຶດຕິກຳຂອງຊຸມຊົນຢູ່ໃນເຂດຫ່າງໄກສອກຫຼີກ. ຜ່ານການຈັດຕັ້ງປະຕິບັດ ເຮັດໃຫ້ແມ່ຍິງຜູ້ທຸກຍາກ, ຜູ້ດ້ອຍໂອກາດ ໄດ້ນຳໃຊ້ພູມປັນຍາຂອງຕົນເອງ ເຂົ້າຢູ່ໃນການຜະລິດທາງດ້ານກະສິກຳ, ຫັດຖະກຳ ແລະ ເຂົ້າເຖິງການແຫຼ່ງທຶນ ແລະ ໄດ້ຮັບການຝຶກອົບຮົມຢ່າງທົ່ວເຖິງ, ໂດຍສະເພາະຜູ້ຍິງທີ່ດ້ອຍໂອກາດຢູ່ໃນຊົນນະບົດ ມີທັກສະໃນການສ້າງອາຊີບ, ໂດຍສະເພາະອາຊີບສຳຮອງ ເພື່ອສ້າງລາຍຮັບໃຫ້ຕົນເອງ ແລະ ຄອບຄົວ ເພື່ອໃຫ້ຊີວິດການເປັນຢູ່ຂອງເຂົາເຈົ້າດີຂຶ້ນເທື່ອລະກ້າວ. ການຈັດຕັ້ງປະຕິບັດໂຄງການພັດທະນາແມ່ຍິງຢູ່ໃນຊົນນະບົດ, ພວກເຮົາບໍ່ພຽງແຕ່ຍາດແຍ່ງເອົາງົບປະມານຈາກຄູ່ຮ່ວມພັດທະນາທັງພາຍໃນ ແລະ ຕ່າງປະເທດ, ແຕ່ພວກເຮົາຈັດຕັ້ງປະຕິບັດຢ່າງມີການເຊື່ອມສານ. ພາຍໃຕ້ການຊີ້ນຳນຳພາຂອງອົງຄະນະພັກສູນກາງສະຫະພັນແມ່ຍິງ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານຕາມໜ້າທີ່ການເມືອງທີ່ຖືກມອບໝາຍໃຫ້ມີຜົນສຳເລັດ. ແຕ່ເຖິງຢ່າງໃດກໍຕາມ, ກໍຍັງມີສິ່ງທ້າທາຍຫຼາຍປະການທີ່ຈະຕ້ອງໄດ້ສູ້ຊົນຜ່ານຜ່າ. ມີຄວາມເຊື່ອໝັ້ນວ່າຈະໄດ້ຮັບການນຳພາຊີ້ນຳ, ຊຸກຍູ້ສົ່ງເສີມ ແລະ ເອື້ອອຳນວຍຄວາມສະດວກຈາກຂັ້ນເທິງ, ກໍຄືກົງຈັກຊ່ວຍວຽກຂອງສູນກາງສະຫະພັນແມ່ຍິງລາວ ເພື່ອສືບຕໍ່ພາລະກິດອັນມີກຽດສະຫງ່າ ແລະ ສ້າງເງື່ອນໄຂອຳນວຍຄວາມສະດວກຮອບດ້ານ ໃຫ້ທິດຊີ້ນຳຢ່າງໃກ້ຊິດຕິດແທດ, ນຳພາການຜັນຂະຫຍາຍວຽກງານພັດທະນາແມ່ຍິງ ແລະ ເດັກໃນທົ່ວປະເທດມີຜົນສຳເລັດຕາມຄາດໝາຍທີ່ວາງໄວ້.